ຫຼັງຈາກທີ່ວ່າອອກຈາກບິກຊີ ແລ້ວກໍມາລັດລົດແທັກຊີເນາະ ກຽມເດີນທາງອອກໄປອິນ ເກືອລໍເກືອໂຫຍເນາະ. ເອົາ ເລາະນະຄອນ ເລາະນະຄອນຫຼວງຂອງເມືອງບິງເນາະ ແຂວງເງອານຂອງບິງ ແຂວງເງອານນຳຫົງເດີ. ເບິ່ງແມ່ ມີແຕ່ຕຶກແຕ່ເຮືອນຫຼາຍຊັ້ນໄປ ຊຶກລຶກຢູ່ນີ້ນີ້ ເປັນຕາອອນຊອນນຳເຂົາຢູ່. ບໍ່ ຖ່າຍຄລິບແລ້ວ ຖ່າຍຄລິບ ຫຼາຍ ງາມຫຼາຍ ນະຄອນ ແມ່ນນະ ແຂວງອັນບິງ ເງອານ. ກີ້ລືມນັ່ງຕັ້ງໜ້າເດ້ ເຄີຍເຫັນຫຼາຍຕຶກ. ຈອດໄຟແດງ ໄຟແດງ ໄຟແດງ. ເວລານກໍຍັງເປັນເມືອງຈ້ະ ເວລານກໍເປັນເມືອງເນາະ. ະວ່າເກືອຫຼໍ່ນີ້ມັນຈະຫ່າງຈາກອັນໂຕແຂວງຫັ້ນມາປະມານ 30 ປາຍຫຼັກພຸ້ນໃດ໋ ກະໄກເຕີບຢູ່ ແລ່ນລົດມາກະເຫິງເຕີບ ເພາະວ່າລົດກະຕິດແດ່ຫັ້ນນະ. ຫົງເຄີຍມາ 5-6 ປີຫຼັງນີ້ແຫຼະເນາະ ພາພໍ່ແລ້ວກໍພາລູກມາ ຕອນນັ້ນລູກກໍຍັງນ້ອຍເນາະ ລູກສອງຄົນນ້ອຍຫັ້ນນະ ແຕ່ວ່າຕອນນັ້ນຫົງເອົາລົດຫົງມາເອງຫັ້ນນະ ກະມີຜູ້ພາມາ ກະບໍ່ຈື່ນັ້ນແຫຼະ ຕອນນັ້ນມາພັດມາດ້ວຍຄວາມເຈັບຄວາມເປັນ ເອົາພໍ່ມາປົວ ຊຶມລືມສັງລາງຢູ່ນີ້ ຮອດແລ້ວເດີ ທ່ຽວທະເລເດີ ທະເລອັນ ແລ້ວກໍທະເລເກືອຫຼໍ່. ໂອ້ ກວ້າງເຫັນໄກແທ້ພີ່ນ້ອງເອີຍ ວ່າເຮັດຄລິບເນາະ ບໍ່ແມ່ນ ຖ່າຍວິດີໂອແລ້ວບໍ່ ຖ່າຍຄລິບນະ ນ້ອງໆເຂົາ ນ້ອງໆເຂົາພາມາອິນທະເລນີ້ ໂອ້ ງາມຫຼາຍ ງາມຫຼາຍ. ທະເລເກືອຫຼໍ່ ດີເຮງ ອັນນັ້ນແມ່ນ ເຂົາເອົາຄົວໄປເຫາະ ບໍ່ຈັກຄືນັ້ນໃດ ຄືແຖວນັ້ນຄືລະນັງນີ້ຊີ້ເນາະ. ໂອ້ຍ ເຮົາຕ້ອງໄປອອກ ສົມມຸດວ່າຊິ ອັນນັ້ນເປັນເກາະອອກ ແລ້ວເຈົ້າ ເຮົາຈະໄປນັ້ນແຫຼະ ໄປກັບແປວທີ່ເກືອໂຮຍນັ້ນແຫຼະ ຈະອອກນັ້ນ ອອກພຸ້ນ ເກືອໂຮຍມັນໄປນັ້ນ ອອກ ໄປນັ້ນ ພຸ້ນ ຕັ້ງເຕງໂຮຍຫຍັງນັ້ນລະໄປ ເຮົາຈະອອກ ເລີໄປພຸ້ນ ເລີໄຕ່ໄປອອກ ຂີ່ນັ້ນໄປອອກ ຂີ່ໄປ ໄປຕ້ອງໄປ ລະນັງນະ ໄປລະນັງ. ອ້າວ ນີ້ ຈັກໜ້ອຍຊິໄດ້ຂີ່ອັນ ຂີ່ກະເຊົ້າລອຍຟ້າໄປຫາເກາະໂຕນັ້ນແຫຼະ ນ້ອງໆເຂົາຊິພາໄປອິນຢູ່ເກາະຫັ້ນ ຂີ່ກະເຊົ້າລອຍຟ້າຫັ້ນ ຂ້າມທະເລນີ້ ນີ້ ສາຍກະເຊົ້າຫັ້ນ ລຽນຢູ່ພຸ້ນນີ້ ງາມຫຼາຍ ງາມຫຼາຍ ງາມຫຼາຍ. ທະເລ ທະເລເກືອດໍ ແນ່ ຈັກໜ້ອຍຊິຂີ່ກະເຊົ້າລອຍໄປຢູ່ເກາະໂຕນັ້ນແຫຼະ ລອຍໄປຫຼິ້ນເກາະໂຕນັ້ນອີກເນາະ ງາມຫຼາຍ ເຂົາຈະເຮັດອັນກະເຊົ້າລອຍຟ້າໄປນຳໂຕນັ້ນນີ້ ນີ້ ມີເສົາເປັນແຖວໄປນັ້ນນີ້ ຈະຂ້າມຢູ່ຟາກເບື້ອງນີ້ໄປເນາະ ຈັກໜ້ອຍນ້ອງໆເຂົາຊິຊວນໄປ ເຂົາຊິພາໄປ. ເຂົາເອີ້ນເກືອ ອັນນີ້ເກືອຫຼໍ່ ອັນນັ້ນເກືອໂຮ ເຂົາວ່າ ອູ້ ຟອງນ້ຳທະເລ ຫົງມາຢູ່ທະເລເດີ ຍາມນີ້ ເກືອດໍ ເກືອດໍ ອາບນ້ຳເກືອດໍ. ນ້ອງໆເຂົາຢູ່ຖ້ານ້ອງສາວ ໂລນ. ຫຼັງຈາກທີ່ມາຮອດທະເລ ອິນທະເລເສຍແລ້ວ ລະແມ່ນລະຢາກໄປຖ່າຍຮູບຢູ່ບ່ອນອື່ນວ່າຊີ້ເທີຍ ລະມີລົດຄັນໜຶ່ງມາລະວ່າ ໄປໆ ຊິພາໄປບ່ອນຖ່າຍຮູບງາມໆ ຊັ້ນນີ້ເນາະ ກໍຂຶ້ນລົດໄປນຳເພິ່ນແຫຼະເນາະ ທັງເອື້ອຍທັງນ້ອງ ທັງແມ່ທັງລູກ ພ້ອມກັນຫຼັ່ງຂຶ້ນລົດໄປ ໄປແມ່ນລາວພາໄປ ໄປກໍເລີຍໄປຈົນມືດ. ຖາມກະຫຼານເດັກນ້ອຍວ່າ ຊຸມເອື້ອຍຊິເຫັນປາໄປກະເລີລະຈົນມືດແລ້ວ ວ່າຊີ້ນະເນາະ ແລ້ວເດັກນ້ອຍລາວວ່າ ໄປກະເລີກະຕຳແຕ່ ເຊຍປາໄປໂລດຊັ້ນ ໄປຕຳໄປ ແມ່ອ້ວນພາໄປເຮືອນລາວ ເຮືອນລາວຈະຂາຍເຄື່ອງທະເລ ຂາຍເຄື່ອງທະເລ ແລ້ວແມ່ນໄປຮອດແມ່ນປາດເຮົາຊື້ເຄື່ອງທະເລ ຕູ້ກໍບໍ່ກັນ ມີຜູ້ຊື້ນຳ ຢາກຮູ້ບໍ່ເນາະ ຈະແມ່ນຮວນແຕ່ວ່າ ໄປເຮົາເສຍເວລາລ້າ ຮູບກໍບໍ່ໄດ້ຖ່າຍ ຄ່ຳເສຍລ້າ ບາດກັບມາຊິໄປອິນເກືອໂຮຍເນາະ ຊິໄປເກາະ ເຂົາກໍປິດເກາະກ່ອນ ຊັ້ນນະ ຄວາມເຫຼືອເຈີ ຊັ້ນແມ່ນບໍ່ກາຍນັ້ນເນຍ ແຕ່ແມ່ນພ້ອມກັນໂຊໄປນຳລົດ ຊັ້ນອີວ່າ ເຊຍຊິພາໄປຢາມເຮືອນຊະບໍ ວ່າຊັ້ນເດ. ເຂົາປູກແລ້ວອີ່ນະ ມາອິນເລີນເກືອເລີຍແຫຼະນີ້ນະ ເກືອໂຮຍ ເກືອໂຮຍເອົາຫົງເອົາ ອັນນີ້ເກືອໂຮຍ ເກືອໂຮຍດີອະເນາະ. ຄວາມເຫຼືອເຈີບໍ່ ກໍວ່າກັບມາຮອດນີ້ຊິແມ່ນມືດຂາດປິດ ຢາກຂີ່ກະເຊົ້າລອຍຟ້າຂ້າມໄປຫາເກາະທາງເໜືອຫັ້ນກະບໍ່ໄດ້ໄປເໜືອ ເພາະວ່າເຂົາປິດກ່ອນໜຸ່ມ ຫຼານເລັກນ້ອຍຊະວ່າ ເຊົາຊິພາໄປຢາມເຮືອນກໍແມ່ນຄວາມເຂົາວ່າ ໄປຮອດແລ້ວວ່າ ເອົາໄປເຊີຮ້ານເຄື່ອງທະເລເພິ່ນເນາະ ຢ່າໃຫ້ເຮົາຊື້ເຄື່ອງທະເລນຳເມຍເພິ່ນຫັ້ນນະ. ໄກບໍ່ໄກນະ ເຮືອນລາວຫັ້ນນະ ຫ່າງຈາກອັນທະເລໄປນະ. ໂອ້ ຄວາມວ່າມື່ນແມ່ນບໍ່ກາຍເນີຊຸຍ. ຊຸມອີສະເຂົາແກ່ນໄຫຼໄປເນາະ ກະລານນ້ອງຫັ້ນນະເນາະ. ເຂົາລະເຊີຍໆຢູ່ ປ້ອມຂອງລຳທຳເພງໄປນຳລົດ. ຕົວເອງຢາກເຫັນບ່ອນທ່ອງທ່ຽວຫຼີ ສຸດທ້າຍມາໄດ້ເຫັນເລີຍ ເລີມືດເສຍຫຼາ. ຄວາມວ່າມື່ນຢູ່ນະ ບໍ່ກາຍເນີຊຸເອີຍ. ຄັນຮູ້ຄວາມນີ້ຈິຮ້າຍລອງນີ້ ວ່າອັນວຽດຫັ້ນນະ. ຕົວເອງຄັນຮູ້ຄວາມວຽດອີກ. ບ່ອນນີ້ອໍ ບ່ອນຂ້າມໄປຫາເກາະນະ. ອັນນີ້ລະຢູ່ມານາ ຈູບຊ້າງມາ ປາດເຂົ້າມາ ປາດໄປພຸ້ນນະ. ເຂົາເຕັກບາລາຢູ່. ກະເລີແຫຼະ ເພິ່ນມີອັນນັ້ນນະ ລຽນຖອຍລີ ເອົາມາຈຸບແອງດູ ອີນ້ອງເອີຍ. ຈູບກີ່ເຕືອກະຕະພຸ້ນເສືອລ້ຽວໜຶ່ງເລືອດເຈົ້າ. ອ້າວ ວັນນີ້ໂຮງຊິພາອ້ອມອັນອ່າງນ້ຳເກືອໂຫຍນີ້ເນາະ ແບບວ່າຢູ່ພາກເບື້ອງນີ້ເນາະ ມັນເຂົາຈະເຮັດອ່າງນ້ຳແບບຄືອະນຸສາວະລີບ້ານເຮົາຫັ້ນແຫຼະເນາະ ງາມຢູ່. ມັນຈະມີເດີ່ນກວ້າງໆ ເພື່ອຮອງຮັບລົດທີ່ວ່າມາກຽມຂ້າມໄປຫາເກາະພາກເໜືອຫັ້ນແຫຼະ. ແຕ່ວ່າເລື່ອງນີ້ມັນມືດແລ້ວ ມາຮອດເຂົາປິດແລ້ວ. ໂອ້ ຄວາມເຫຼືອເຈີບໍ່ກາຍນີ້. ກັນອ້ອມນີ້ກ່ອນເດີ. ອ້າວ ວັນນີ້ລຽບອ້ອມນຳໂຮງ ອ້ອມເຮືອຮອບ. ບໍ່ໄດ້ເຫັນທາງນັ້ນກໍສະໝອຍທາງນີ້ເອົາຊະ. ຢາກໄປເບິ່ງເກາະທາງເໜືອເດ້ ຄັນວ່າບໍ່ໄດ້ມີໂອກາດໄປເທື່ອນີ້ກໍມາເທື່ອໜ້າ ເຮັດເທື່ອໃດໄປແຫຼະ. ເລືອດເຈີເຫີວັກວຽດຫັ້ນ ວົນເລາະໄປເກລີປານລະເວີເປີລະເວີ ຂາດໄປເກືອບ 2 ຊົ່ວໂມງພຸ້ນ ມາຮອດເກລີມືດຂາດປິດແລ້ວບໍ. ໂອ້ຍ. ເຮັດນ້ຳແສງສີເຊີ ມະຫຍັບ ມະຫຍິບ ມະຫຍິບ ມະຫຍັບ ຄືລຽວອະນຸສາວະລີບ້ານເຮົາຫັ້ນແຫຼະ. ອ້າວ ໃກ້ຊິຂອບແລ້ວບັດນີ້ ຊົ່ວຊິອ້ອມຮອບກໍເໜື່ອຍເຫືອກອອກ ມັນກໍກວ້າງໆຢູ່ເດ້. ມື້ນີ້ຊິໄດ້ກັບສະດາ ບໍ່ໄດ້ເຫັນເກາະເກືອໂຫຍ. ໂອ້ຍ ຂໍໃຫ້ມີໂອກາດໄດ້ມາເມີເດີ ຫາເງິນໄດ້ກ່ອນຈັ່ງຊິມາອິນອີກ. ໄປທາງເດີກໍຕ້ອງມີການໃຊ້ຈ່າຍ ຕ້ອງມີການໄດ້ກິນໄດ້ຢູ່. ຄຳວ່າໄປທ່ຽວແລ້ວກໍຕ້ອງມີເງິນແລ້ວຈັກເລັກຈັກນ້ອຍຈັ່ງໄປໄດ້ເອີຍ. ມາຮອດນີ້ຖືວ່າສິ້ນສຸດການທ່ຽວເກືອລໍເກືອໂຫຍມື້ນີ້ເນາະ. ວັນນີ້ຊິໄດ້ກັບບ່ອນພັກກ່ອນເດີ. ລຸກໜີເມືອກໍຊິປະມານອັນ 30 ປາຍນາທີນີ້ແຫຼະ ເພາະວ່າລົດມັນກໍຕິດແລ ຄາວທາງກໍ 30 ປາຍຫຼັກເດ້. ເໝົາແທັກຊີມາ ອ້າຍແທັກຊີເພິ່ນກໍເມື່ອຍແລ້ວ ນັ່ງຖ້າຢູ່ແຕ່ລະບ່ອນຫັ້ນນະ. ມາແຕ່ຕອນເດີ ຕອນ 2 ໂມງ 3 ໂມງ ດຽວນີ້ກໍ 8 ໂມງ 9 ໂມງແລ້ວ. ຂອບອົກຂອບໃຈໝົດທຸກຄົນເດີ ທີ່ຕິດຕາມຄລິບຫົງຄຳ ບໍ່ວ່າຂັບ ບໍ່ວ່າໄປທ່ຽວ. ຫົງຊິເຮັດຄລິບໄປທ່ຽວຊຸດນີ້ຫຼາຍໆ ຕິດຕາມຕໍ່ໄປເດີ. ເພິ່ນກໍຢູ່ດີມີແຮງ ຕິດຕາມຄລິບຂັບ ຄລິບຫົງຄຳທ່ຽວເດີ ໝົດທຸກຄົນ.